ວງເລິມດົງ ສາທາລະນະລັດສັງຄົມນິຍົມຫວຽດນາມ ດຶງດູດນັກທ່ອງທ່ຽວສາກົນ. ເຖິງວ່າສາທາລະນະລັດສັງຄົມນິຍົມຫວຽດນາມປະເຊີນໜ້າກັບໄພທຳມະຊາດຫຼາຍຢ່າງມາໂດຍຕະຫຼອດ, ແຕ່ປະເທດນີ້ຍັງຄົງເປັນແຫຼ່ງທ່ອງທ່ຽວໜຶ່ງທີ່ນັກທ່ອງທ່ຽວສາກົນຈຳນວນຫຼວງຫຼາຍໄດ້ເລືອກມາທ່ຽວຊົມ. ໂດຍສະເພາະພາຍໃນ 10 ເດືອນຕົ້ນປີ 2025 ປະເທດຫວຽດນາມໄດ້ຕ້ອນຮັບນັກທ່ອງທ່ຽວສາກົນບັນລຸຫຼາຍກວ່າ 17 ລ້ານເທື່ອຄົນ, ເພີ່ມຂຶ້ນ 21.5 ສ່ວນຮ້ອຍ ຖ້າທຽບໃສ່ໄລຍະດຽວກັນຂອງປີ 2024. ໃນນີ້ມີຫຼາຍທ້ອງຖິ່ນໄດ້ມີທ່າແຮງໃນການທ່ອງທ່ຽວອັນເປັນມູນເຊື້ອ ຍັງສືບຕໍ່ຂະຫຍາຍຕະຫຼາດອອກຕື່ມອີກ ເຊັ່ນ ແຂວງເລິມດົງ ຍ້ອນມີພື້ນທີ່ການທ່ອງທ່ຽວເປີດກວ້າງ ໄດ້ສຸມໃສ່ກໍ່ສ້າງຜະລິດຕະພັນການທ່ອງທ່ຽວເໝາະສົມກັບແຕ່ລະແຫຼ່ງນັກທ່ອງທ່ຽວສາກົນ. ໃນນັ້ນການທ່ອງທ່ຽວນະຄອນດາລາດ ເຊິ່ງເປັນສະຖານທີ່ທ່ອງທ່ຽວໜຶ່ງທີ່ໄດ້ສ້າງຄວາມປະທັບໃຈໃຫ້ແກ່ນັກທ່ອງທ່ຽວ ບໍ່ພຽງແຕ່ຄວາມສວຍງາມຂອງນະຄອນປະສານກັບທຳມະຊາດເທົ່ານັ້ນ, ແຕ່ຍັງມາຈາກການຕ້ອນຮັບທີ່ເປັນມິດຈາກປະຊາຊົນຢູ່ນະຄອນແຫ່ງນີ້ຕື່ມອີກ. ຕົວຢ່າງບັນດາແຂກພິເສດຈາກສະຫະພັນການທ່ອງທ່ຽວມາເລເຊຍ ໄດ້ມາແຂວງເລິມດົງ ເພື່ອສຳຫຼວດຜະລິດຕະພັນການທ່ອງທ່ຽວ ແລະ ການບໍລິການ, ເຊິ່ງການເຄື່ອນໄຫວນີ້ແມ່ນໜຶ່ງໃນການຮ່ວມມືລະຫວ່າງແຂວງກັບມາເລເຊຍປະຈຳປີ 2025. ທ່ານ ຟາຕຣີ ບາດຣີ ອາຮາດັສ ປະທານສະຫະພັນການທ່ອງທ່ຽວມາເລເຊຍໄດ້ກ່າວວ່າ, ຂ້າພະເຈົ້າມາເຖິງດາລາດເປັນຄັ້ງທຳອິດ ແລະ ຮູ້ສຶກປະທັບໃຈຫຼາຍ ຍ້ອນສະຖານທີ່ແຫ່ງນີ້ມີຄວາມສວຍງາມ, ດຶງດູດ ແລະ ບັນດາປະສົບການທີ່ພວກຂ້າພະເຈົ້າໄດ້ຜ່ານມາແມ່ນສຸດທີ່ລ້ຳເລີດ. ທ່ານ ຫງວຽນ ວັນດົກ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງເລິມດົງໄດ້ກ່າວວ່າ, ແຂວງເລິມດົງກຳລັງໃຊ້ທຸກຄວາມພະຍາຍາມດຶງດູດນັກທ່ອງທ່ຽວສາກົນ ດ້ວຍການຂະຫຍາຍຕະຫຼາດທ່ອງທ່ຽວ, ປ່ຽນແປງວິທີການສົ່ງເສີມການທ່ອງທ່ຽວ ແລະ ສຳຄັນແມ່ນຕ້ອງມີຜະລິດຕະພັນຫຼາຍຮູບຫຼາຍແບບ, ມີຄຸນນະພາບແທດເໝາະກັບຕະຫຼາດນັກທ່ອງທ່ຽວຕື່ມອີກ.